ສະບາຍດີທຸກຄົນ, ມື້ນີ້ເຮົາຊິພາໄປຕໍ່ບັດນະຄັບ, ໄປສອງຄົນກັບເມຍ ແລ້ວກໍຊິພາໄປເບິ່ງຄ່າໃຊ້ຈ່າຍເນາະ, ເຮົາຊິໄປສະຫຼຸບຢູ່ທ້າຍຄລິບພຸ້ນ. ຕອນນີ້ເຮົາຊິພາໄປເບິ່ງບັນຍາກາດການເດີນທາງເນາະ ວ່າເປັນແນວໃດ ວ່າເມື່ອຍສ່ຳໃດ. ໄລຍະທາງເນາະ ປະມານ 700 ປາຍກິໂລເນາະ. ຊ່ວຍຍັງກຳລັງຮ້ອນ. ດ່ານແລ້ວເດ້. ຕອນຕີ 5 ເຄິ່ງຮອດດ່ານແລ້ວຄັບ. ໄປຮອດກໍຕີ 5 ເນາະ, ຢູ່ໃນບັນຍາກາດກໍເຢັນສະບາຍນະພີ່ນ້ອງ. ບັນຍາກາດກໍ ໂອ້ ຜູ້ຄົນຫຼາຍ. ອັນນີ້ຄືວ່າເຮົາໄດ້ຈ້ຳບັດຝັ່ງລາວແລ້ວເນາະ, ອັນນີ້ເຮົາຂ້າມໄປທາງກຽມເຂົ້າຝັ່ງໄທເນາະ. ຄືວ່າເພິ່ນບໍ່ໃຫ້ຖ່າຍຄລິບເນາະ ເລີຍມາຖ່າຍຢູ່ນອກ. ອັນນີ້ຈັ່ງ ລອບນີ້ໄດ້ເດີນທາງກັບແລ້ວພີ່ນ້ອງ, ແລ້ວກໍເຮົາກໍຈະມາແວ່ກິນເຂົ້າເນາະ, ມາແວ່ກິນເຂົ້າຢູ່ຮ້ານຂ້າງທາງ ເພິ່ນຈອດໃຫ້ກິນເນາະ, ຂ້ອຍໄດ້ກິນຕົ້ມ. ຄືຕົ້ມຂົມຄັບ. ແຊບບໍ່? ຕົ້ມຂົມລາຄາ 80 ບາດນະຄັບ. ນີ້ 80 ບາດຄັບຜົມ. ນີ້ ຫຍັງນີ້? ທະເລລວມບໍ່? ຜັດກະເພົາຄ່ະ. ຈັກບາດຂອງເຈົ້າ? 80. 80 ຄັບ. ພໍກິນຢູ່ເດ້ນີ້. ຕໍ່ບັດ ຕໍ່ບັດຄັບນະ. ອັນນີ້ 80 ອັນນີ້ກໍ 80 ເບິດແລ້ວ 160 ບາດຄັບ. ແຊບເນາະ. ອ້າວ ໃນທີ່ສຸດເນາະ ເຮົາກໍຮອດແລ້ວຄັບທຸກຄົນ. ຫຼັງຈາກທີ່ນັ່ງລົດໄປກັບ 24 ຊົ່ວໂມງເນາະ, ແລ້ວກໍເຮົາຊິມາສະຫຼຸບຄ່າໃຊ້ຈ່າຍເລີຍ. ສະບາຍດີເນາະ, ມື້ນີ້ເຮົາຊິມາເວົ້າເລື່ອງຫຍັງວະ? ຖ່າຍຄລິບຫຼິ້ນເນາະ, ບັນຍາກາດຍາມແລງ ຫຼິ້ນກັບລູກເດ້ນີ້. ນີ້ ພໍ່ກັບແມ່ກຳລັງມາແຕ່ຕໍ່ບັດ, ກຳລັງມາແຕ່ຕໍ່ບັດນີ້ ກໍເລີຍມາຫຼິ້ນກັບລູກຄັບ. ໄປຕໍ່ບັດເທົ່າໃດ? ຈັກຊົ່ວໂມງໄປ? 24 ຊົ່ວໂມງເນາະ. 24 ຊົ່ວໂມງ ບໍ່ເກີນຂາດ. ໂຄດເມື່ອຍເລີຍ. ຄົນຫຼາຍບໍ່? ຄົນຫຼາຍ. ຄົນຫຼາຍ. ຫຼາຍເຍອະ. ເບິດເທົ່າໃດລະໄປຕໍ່ບັດນີ້? 3000 4000. ເບິດ 4000 ເນາະ. ທັງຢາ. ຄ່າບັດນີ້ 3000. ຄ່າບັດນີ້ຄົນລະ 1500 ເນາະ. ແມ່ນ. ເຮົາສອງຄົນກໍ 3000 ແລ້ວເຮົາຊື້ໄຂ່ລູກອີກ ຊື້ໜັງອີກ 500 ຊື້ຢາສູບອີກ 250 ເປັນ 750 ແລ້ວເຮົາຊື້ເຂົ້າຜັດກິນນີ້ເນາະ. ຈະກິນເຂົ້າຫຍັງເກາະ? ລືມລະ. ຜັດກະເພົາທະເລ. ຜັດກະເພົາທະເລ 80 ບາດເນາະ. ແມ່ນ. ໄປ ໄປແມ່. ຂ້ອຍອັນນັ້ນເດ້ ຂ້ອຍຊື້ອັນນັ້ນ. ສະຫຼຸບຄ່າໃຊ້ຈ່າຍເນາະ ບາດນີ້ ເບິດຕໍ່ບັດຄົນລະ 1500 ເນາະ, ສອງຄົນກໍ 3000 ແລ້ວກໍຄ່າຊື້ກິນ ຊື້ໄຂ່ລູກອີກ ເບິດປະມານ 4500 ເນາະ ໄປທ່ຽວນີ້. ແລ້ວກໍຫິວນອນອີກຕະຫຼອດ 24 ຊົ່ວໂມງ. ສະຫຼຸບແລ້ວເນາະ ເຮົາໄປຕໍ່ບັດຄືເບິດ 4500 ເນາະ. ຄລິບນີ້ກໍຈົບພຽງເທົ່ານີ້ເນາະພີ່ນ້ອງ. ຝາກພີ່ນ້ອງຊ່ວຍກົດຕິດຕາມພວກເຮົາແດ່ເດີ. ຝາກກົດໄລກົດແຊກັນແດ່ເດີ. ບາຍບາຍ ເຈີກັນຄລິບໜ້າຄັບ.